ເຫັນເຂົາປອກໝາກຖົ່ວລຽນແລ້ວກໍຢາກກິນເດ້ບາດນີ້. ເງິນກໍບໍ່ມີ ເຮັດຈັ່ງໃດລະຊິໄດ້ກິນ? ຊິໄປຕົວະຜົວຈັ່ງໃດລະບາດນີ້ ເພື່ອຊິໄດ້ກິນໝາກຖົ່ວລຽນເນາະ? ເຄີຍເຫັນກະເປົາເງິນເຮົາບໍ່? ກະເປົາເງິນເຮົາມີຫຍັງ? ບໍ່ແຫຼະ. ເຮົາເຫັນເກີດອອກມາໃໝ່ ເງິນໃນກະເປົາເປັນລ້ານ. ບໍ່. ເອົ້າ ບໍ່ເຫັນແຫຼະ ເອົາເງິນຝາກໄປວຽກ. ຝາກໄປວຽກບໍ່? ອ່າຮະ. ມັນຊິຄ່ຳແລ້ວຕົວະນີ້. ເອົາເງິນໄປກ່ອນ ມີຢູ່ ພໍຕິ? ພໍຢູ່ ພໍຢູ່. ຫາເມຍເອີຍ ເງິນບໍ່ມີຜູ້ກີບ ເບິດເລີຍເງິນໄປຕີຕອນແລງ. ໂອ້ ກໍຄືໃນທີ່ສຸດກໍຕົວະເງິນຕົວະໄປຊື້ໝາກຖົ່ວລຽນໄດ້ແລ້ວ.